ກໍເລີຍວ່າຢູ່ ເຫັນບໍ່? ນີ້ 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 ນັ້ນ ນັ້ນ ຜູ້ສາວສອງຄົນນີ້ຢ່າໄປເຊີ ຫື? ໄປລັດຜູ້ບ່າວບໍ່? ຫື? ໄປລັດໂງ່ເຮືອນແດ່ເດີ. ຄັນເຫັນໂງ່ເຖິກແລະລັດເຮືອນແດ່ເດີ. ສຸໂຕໄປຫາເພິ່ນ. ຄັນເຫັນໂງ່ເຖິກ ຜູກເຊືອກ ມັດຢູ່ໃນດັງມັນແດ່ ມັດຢູ່ໃນດັງນະເຊືອກສີແດງ ແລ້ວກໍລ່າມເຊືອກນະເຊືອກສີຂຽວ. ຄັນເຫັນລະຈູງມາເຮືອນແດ່ເດີ. ຊິໄປລັດນາພໍ່ເຖົ້າເສີມ ກໍຊິຍ່າງໂຄ້ງພຸ້ນຄືກັນ. ໂອ້ ເອົາເພິ່ນນີ້ ເອົາໝາກຫຍັງອັນນີ້ຮະ? ບ້ານໂຕເອີ້ນວ່າໝາກຫຍັງ? ເບິ່ງ ເອົາກ່ອນ. ຮະ? ປ້າ ເປັນຕາແຊບອີ່ຫຼີ. ເອົາ ຫຳເບິ່ງດູ ກິນເບິ່ງດູ. ປ້າ ທີ່ສຸດ. ໂອ້ ຫວານໆເນາະ. ໂອ້ ຄືແລ້ວ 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 ຄືແລ້ວ. ໂອ້ຍເນາະ ໝໍນີ້ມັນຄືກວ່າໝູ່ແທ້. ສະບາຍດີ ທັກທາຍພໍ່ແມ່ພີ່ນ້ອງ. ມື້ນີ້ກໍຊິໄປຫານຳຫາໂງ່ເດີທຸກຄົນເດີ. ໄປນຳຫາໂງ່ນຳຂ້ອຍ. ມີຮູ້ວ່າຊິເຫັນບໍ່ລະ ໂງ່ເຖິກນ້ອຍເນາະ ກໍຄືແມ່ປ່ອຍລ່າມເຊືອກໃຫ້ມັນກິນຫຍ້າ ມັນໄປບໍ່ໄດ້ເບິ່ງ ຈັກມັນຊິໄປຮອດໃສລະ. ໂງ່ບໍ່ເຄີຍປ່ອຍຈັກເທື່ອ ພໍ່ແມ່ພີ່ນ້ອງ. ຜູກໄວ້ຕັ້ງແຕ່ນ້ອຍໆພຸ້ນນະ ງົວຖອມ ຖອມໄວ້ ທຸນໄວ້. ບໍ່ຮູ້ວ່າຊິເຫັນບໍ່ ຫຼືວ່າຈັ່ງໃດ. ໄປກັບໝໍຫຼອຍສອງຄົນ. ສະບາຍດີປ້າລຸງແດ່ຫຼອຍ. ໄດ້ຂະໜົມໃຫ້ເພິ່ນກິນແດ່ມື້ນີ້. ຈັກຊິຮອດໃສແລ້ວ ຈັກຊິເຫັນຢູ່ບໍ່. ບໍ່ຮູ້ທາງໄປເດ້ ບໍ່ຫວັງ. ບໍ່ເຄີຍໄປຫາງົວຈັກເທື່ອພີ່ນ້ອງເອີຍ. ເຄີຍແຕ່ເລາະທາງຂ້າງພຸ້ນ ຂ້າງພີ້ບໍ່ເຄີຍມາ. ໄດ້ຍິນສຽງກະລັອກກະແລັກຢູ່ທາງນີ້. ດຽວໄປເບິ່ງນຳກັນທຸກຄົນ. ໂອ້ ຊຸມເຮົາມັນເຊີໝາກກະລິ່ງ. ເບິ່ງເດີ ລົດສຸຍກົນເດີ. ມັນຊິດັງແປ້ງແປ້ງແປັກແປັກຢູ່ເລີຍ. ແມ່ນບໍ່ໂຕນີ້? ໂງ່ເຂົາກະໂຕໃຫຍ່ ຊິໄປນຳຢູ່ບໍ່? ເບິ່ງຢູ່ຈຸ່ມນີ້ກ່ອນ. ບໍ່ເຫັນທຸກຄົນ. ຢ້ານມັນໄປເລື້ອຍໆນະ ໂງ່ນີ້. ວ່າບໍ່ຊິມາຮອດພີ້ ບໍ່ເຫັນຊ້ຳ. ມີແຕ່ໂງ່ເຂົາໝົດນະ. ຕະ ຍ່າງມາໄກເຕີບພີ່ນ້ອງ ມາພໍ້ໂຊນພໍ້ອັນນີ້ເຂົາ ກໍຍັງມີພໍ້ໂງ່ຢູ່. ໂອ້ຍ ຕາຍຄັກແລ້ວບັດນີ້ ເຮັດໄດ້ເລີຍ. ໂງ່ບໍ່ເຄີຍປ່ອຍ ບໍ່ເຄີຍອັນນັ້ນເນາະ ຄັກໂພດບັດນີ້. ຊີວິດເນາະ ຄັກໂພດ ຄັກໂພດ. ມີງົວໂຕດຽວກະຊິປ່ອຍໃຫ້ມັນໄປຊະບໍ່ເນາະ. ເລັກໆນ້ອຍໆ ບໍ່ຮູ້ຈັກແກ້ວມັນໄປທຸກຄົນເອີຍ ບໍ່ຮູ້ວ່າມັນຊິໄປຮອດໃສນະ. ອັນນັ້ນມັນໄປຮອດໃສ? ຮອດໜອງສະບໍ່? ໜອງສະເຂົາແປງບໍ່? ຫຼືບໍ່ຮອດ? ອັນນີ້ເຮືອນໃຜຊະນີ້? ເຮືອນຄືໃຜ? ໂອ້ ມັນຊື່ລົງມານີ້ເນາະ ຊື່ລົງມານີ້ ຕ້ອງຍ່າງໄປພຸ້ນ. ໂອ້ ກົກໄມ້ແຖວນີ້ເຂົາກໍຈູດໝົດ ພໍ່ແມ່ພີ່ນ້ອງ ຈູດປ່າເນາະ. ມື້ນີ້ພາເລາະປ່າເດີພີ່ນ້ອງເດີ. ເລາະປ່າເລາະດົງກັບໝໍລອຍ. ຂະໜູນຢູ່ໃສ? ຢູ່ກົກອັນນີ້ນີ້ບໍ່? ກົກຈິກນີ້ບໍ່? ມີບໍ່ນີ້? ມີເດ້ນີ້. ນີ້ວ່ານີ້ມັນກິນນີ້ ໃບ ໄປ ແນມເບິ່ງຂີ້ກະປອມເດີ. ຊິຄ່ຳແລ້ວ ຕາເວັນຕົກດິນລະ 5 ໂມງນະ. ເຫັດບົດເຕັມເລີຍ. ຈັກຊິເຫັນໂງ່ຈັກບໍ່ແລ້ວບັດນີ້ ລຸ້ນນຳກັນພີ່ນ້ອງ ລຸ້ນ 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 ມີແຕ່ລຸ້ນກັບລຸ້ນ. ມີແຕ່ຊິໄປເບິ່ງຢູ່ຈຸ້ມນັ້ນ ຄັນບໍ່ເຫັນຢູ່ຈຸ້ມນັ້ນ ສະແດງວ່າເຫ່ຍແລ້ວງົວນະທຸກຄົນ. ງົວໃຫຍ່ເຕີບແລ້ວນະ ຊື້ມາ 3 ລ້ານ. ນີ້ ມີບໍ່ເຊືອກ? ມັນມີເຊືອກເດ້ ມີຮອຍເຊືອກນຳເດ້. ຫື? ໂອ້ ມັນແກ່ໄປເດ້ ມີເຊືອກສີຂຽວມັດ. ກາຍແລ້ວບໍ່ນ້ຳຊາງນີ້? ນ້ຳພາຍ ບໍ່ ນ້ຳຊາງທີ່ເຂົາຕັກກິນນະ ລຸ່ມອີກ. ອັນນີ້ຍັງບໍ່ຮອດອັນໃດອີກ ນາພໍ່ເຖົ້າເສີມນີ້ ໄປນາພໍ່ເຖົ້າເສີມເດ້ນີ້ ໄປເລາະເບິ່ງນາພໍ່ເຖົ້າເສີມ. ເລາະໄປຫັ້ນ ນາອີປິກ ນາພໍ່ເຖົ້າເສີມ. ໜູນໃຫຍ່ບໍ່? ຄຸຍກັນບໍ່ນະ? ເລິກບໍ່? ອັນນີ້ນະ ມັນຄືຢູ່ແບບນີ້ເນາະ. ມັນຢູ່ແບບນີ້ແຫຼະ. ໂອ້ ກາງຄືນໄປຫາການຈັ່ງວ່າໄດ້ເນາະ. ກາງຄືນອອກຫາກິນນີ້. ໂອ້ ໝໍລອຍຈັກຮອດຄຸຍແມງຂະໜູນ ກໍເລີຍວ່າຢູ່ ເຫັນບໍ່? ນີ້ໆ ນັ້ນ ຜູ້ສາວສອງຄົນນີ້ຢ່າໄປເຊີ. ຫື? ໄປລັດຜູ້ບ່າວບໍ່? ຫື? ໄປລັດໂງ່ເຮືອນແດ່ເດີ. ຄັນເຫັນໂງ່ເຖິກແລະລັດເຮືອນແດ່ເດີ. ສຸໂຕໄປຫາເພິ່ນ. ຄັນເຫັນໂງ່ເຖິກ ຜູກເຊືອກ ມັດຢູ່ໃນດັງມັນແດ່ ມັດຢູ່ໃນດັງນະເຊືອກສີແດງ ແລ້ວກໍລ່າມເຊືອກນະເຊືອກສີຂຽວ. ຄັນເຫັນລະຈູງມາເຮືອນແດ່ເດີ. ຊິໄປລັດນາພໍ່ເຖົ້າເສີມ ກໍຊິຍ່າງໂຄ້ງພຸ້ນຄືກັນ. ໄປຍ່າງຊະ ຍ່າງໄປນຳກັນນີ້ແຫຼະ. ຊິໄປຫາຊ່ອຍດອກ ໄປ ຍ່າງ ຍ່າງ. ມາຮອດເດີ່ນ ອັນນີ້ກໍມີເຫັນຄືເກົ່າ. ຫາກະມື້ນີ້ໂຕດຽວ ປະມານຕອນບ່າຍ ປະມານຕອນບ່າຍນະ. ໂອ້ ຍັງບໍ່ເຫັນຢູ່ທຸກຄົນ. ຍ່າງເລາະທົ່ງໄຮ່ທົ່ງນາມາຮອດພີ້ກໍຍັງບໍ່ເຫັນ. ເຮັດຈັ່ງໃດລະພີ່ນ້ອງ? ເຮັດຈັ່ງໃດລະ? ຫາຊ່ວຍຂ້ອຍແດ່ຕິ ວ່າມັນຊິໄປທາງໃດນີ້. ຂ້ອຍລະອຸກໃຈແລ້ວບາດນີ້. ງົວເສຍແມ່ດ່າແທ້ໆ ວ່າຊີ້. ຫາງົວກໍຫາບໍ່ເຫັນແລ້ວ ບໍ່ຮູ້ວ່າມັນຊິມາທາງນີ້ ຫຼືມັນຊິໄປຂ້າງນັ້ນ. ເພາະວ່າງົວນີ້ຊື້ມາແຕ່ໄກທຸກຄົນ ຊື້ມາຕັ້ງແຕ່ຊຽງຮົ່ມພຸ້ນ. ຢູ່ໃສລະ? ພໍ່ພັດບໍ່ນະ? ຫາຍ່າງເບິ່ງດູໝາກມ່ວງຫາ. ເດ້ກົກນະ ກົກລຸ່ມນະ. ເກົ່າມີເດ້. ໂອ້ ຂຽວຄັກອີ່ຫຼີເນາະ ຜູ້ ນ້ຳຢູ່ຜູ້. ຈັກວ່າມີປາເຄັງບໍ່ຈັກ. ໂອ້ ເອົາເພີ້ນີ້ ເອົາໝາກຫຍັງອັນນີ້ຮະ? ບ້ານໂຕເອີ້ນວ່າໝາກຫຍັງ? ເບິ່ງ ເອົາກ່ອນ. ຮະ? ປ້າ ເປັນຕາແຊບອີ່ຫຼີ. ເອົາ ຫຳເບິ່ງດູ ກິນເບິ່ງດູ. ປ້າ ທີ່ສຸດ. ໂອ້ ຫວານໆເນາະ. ມາຮອດນີ້ມາເຫັນງົວເຫັນຄວາຍ. ຍ່າງຕໍ່ແລ້ວ ງົວເຮົາບໍ່ເຫັນຊ້ຳ ເຫັນແຕ່ຄວາຍເທົ່ານັ້ນ. ກົກຫຍັງນີ້ ລຳໄຍເນາະ. ນີ້ ກົກມະນາວເຂົາກ່ອນ. ໂອ້ ໄດ້ຍິນສຽງຕູ້ມີໄດ້ບໍ່ນ້ອຍໆ ອັນນີ້ໂຊນຍ່າງແລ້ວເນາະ. ຊິໄປປາຕີ້ນຳເຂົາບໍ່ໂຕຫາ? ໂອ້ ເຈັບທ້ອງຂີ້ຫຼັ່ງຂີ້ໄຫຼອີກແລ້ວຕົວນ້ອຍຫັ້ນ. ຍ່າງຕັ້ງແຕ່ບ້ານຮອດເມືອງຊົນສ່ຳຜີບ້າເນາະ. ໂອ້ຍ ມັນບໍ່ລອຍ ຊ້ອມເປັນຜີບ້າຈັກບາດເນາະ. ຍ່າງ ຍ່າງ ຢ່າເວົ້າຫຼາຍ ຍ່າງໄປນຳຫາໂງ່ນີ້ກໍໄດ້. ໂງ່ໂຕດຽວກໍສະແມ່ນຊາດ ມູນມັງ ມູນມັງມໍລະດົກກໍຊິເຊຊ້ຳເນາະ. ຍ່າງນຳຈົນຊິຮອດເມືອງຊົນນະ. ຖາມຜູ້ນັ້ນກໍວ່າມາທາງນີ້ ຖາມຜູ້ນີ້ກໍວ່າມາທາງນີ້. ໂອ້ຍ ນຳຊ້າຍນຳຂວາ ເພິ່ນເລີຍເຫັນກະບອກນີ້ເດີ ໂງ່ເທິກພູເຂົາສີແດງ. ເຂົາຕົວະ ໄປເມືອງຊົນ. ຍ່າງໄປພຸ້ນໄປຫາຊື້ກິນນ້ຳປໍ້ນ້ຳປັ້ນ ຈະຍ່າງກັບມາເນາະ. ເອົາແນວນັ້ນບໍ່? ພຸ້ນແຫຼະ ນຳບ່ອນສຽງຕູ້ດັງໆ ພຸ້ນແຫຼະ ເຮັດຍ່າງຫຼົບໄປຫຼົບມາຢູ່ຫັ້ນແຫຼະ. ໂອ້ຍ ສົງສານເນາະ. ເນາະ ຕາຍຄັກວ່ານີ້. ໄປເຊື່ອໝໍນີ້ ຖືໄປສົ່ງໄປຊາຍ. ໄປຫາງົວ ງົວບໍ່ເຫັນ ງົວບໍ່ເຫັນ. ໄປນຳຜູ້ສາວຈັກ ໄປນຳຜູ້ສາວນະ. ໂອ້ຍ ບໍ່ເຖິກ ບໍ່ເຖິກຕິ. ໄປນຳຫາແຖວເລີຍລະບັດນີ້. ພຸ້ນ ໄປນຳພຸ້ນແຫຼະ. ເພິ່ນເຫັນກະບອກນີ້ເດີທຸກຄົນເດີ. ນຳຫາເມື່ອຍນຳເລີຍນີ້. ລອງເອົາປີບເອົາແບນຈົນຄ່ຳມືດຖືດຕາ. ໂອ້ ຄືແລ້ວ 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 ຄືແລ້ວ. ໂອ້ຍເນາະ ໝໍນີ້ມັນຄືກວ່າໝູ່ແທ້. ຕອນນີ້ກໍຄືເຈີແລ້ວເນາະທຸກຄົນ ໂງ່ເນາະ. ໄປເຈີຢູ່ພີ້ເນາະ ຢູ່ທາງເຮົາຍ່າງໄວ້ທຳອິດພີ້ນະທຸກຄົນ ກະເຫັນແລ້ວເນາະ. ກະຂອບບຸນຂອບຄຸນພີ່ນ້ອງທີ່ເປັນຫ່ວງນະ ກະເອີ້ນວ່າໄຟຟ້າກະດັບແດ່ທຸກຄົນເອີຍເນາະ. ກະຕິດຕາມຕອນຕໍ່ໄປເດີພີ່ນ້ອງເດີເນາະ ວ່າເຮົາຈະເຮັດຫຍັງ. ກະຂອບໃຈທີ່ຕິດຕາມ ແລະ ຮັບຊົມພີ່ນ້ອງ.